ທາຍສະບາຍດີຍາມເຊົ້າ FC ໝົດທຸກຄົນເນາະ, ບໍ່ວ່າຈະເປັນທາງລາວ ທາງໄທ ແລ້ວກະຝັ່ງມາເລເຊຍ ແລ້ວກະຕ່າງປະເທດເນາະທຸກຄົນ. ມື້ນີ້ມຸ້ຍກະຈະອອກມາຊື້ໝູເນາະທຸກຄົນ. ອັນນີ້ກໍຈະເປັນຮ້ານຄ້າປະຈຳທີ່ວ່າມຸ້ຍມັກມາຊື້ຕະຫຼອດເລີຍທຸກຄົນ. ໄປ ເຮົາເຂົ້າໄປເບິ່ງທາງໃນເນາະ ວ່າຈະມີຫຍັງຂາຍແດ່ເນາະ, ແຕ່ວ່າອາດຈະຖ່າຍຄລິບມາໃຫ້ເບິ່ງໄດ້ບໍ່ໝົດເດີທຸກຄົນ. ຊີ້ນໝູນີ້ເພິ່ນກະຈະເອົາໃສ່ຕູ້ແກ້ວແບບນີ້ໄວ້ເລີຍເດີທຸກຄົນ. ຄັນບ້ານເຮົາກະຈະວາງໄວ້ເນາະທຸກຄົນ, ແຕ່ວ່າອັນນີ້ເພິ່ນຈະໃສ່ຕູ້ແກ້ວໄວ້ເນາະ. ຖ້າເຮົາຢາກໄດ້ຊີ້ນໃດ ເຮົາກະບອກເຂົາເຈົ້າເນາະ ແລ້ວເຂົາເຈົ້າກະຈະຫຍິບຂຶ້ນມາໃຫ້ເຮົາເລືອກເນາະທຸກຄົນ. ໝູຮ້ານນີ້ໜ້າຈະເປັນຮ້ານດັງທີ່ສຸດລະເນາະ ທີ່ວ່າຢູ່ເຂດຂ້ອຍຢູ່ ລັດຂ້ອຍຢູ່ເນາະທຸກຄົນ, ນັ້ນກໍຄືບ້ານຕັງກ້າເນາະທຸກຄົນ. ຂາໝອກຂາໝູກໍມີເນາະທຸກຄົນ, ແລ້ວກະກ້ອນເລືອດນະທຸກຄົນ. ທີ່ຈິງຂ້ອຍວ່າກ້ອນເລືອດແພງເດ້, ກ້ອນໜຶ່ງຕັ້ງ 3 ລິງປາຍເນາະ, ບາງເທື່ອກະ 4 ລິງເນາະທຸກຄົນ. ມື້ນີ້ຂ້ອຍກະມາຊື້ໝູໃຫ້ກັບລູກເນາະ, ສ່ວນຫຼາຍຈະເປັນອາຫານຂອງລູກຫຼາຍກວ່າເນາະທຸກຄົນເນາະ. ຊື້ໝູແຕ່ລະເທື່ອກະບໍ່ໄດ້ທຳມະດາໄດ໋ທຸກຄົນ, ໝົດເກືອບ 200 ກວ່າລິງພຸ້ນໄດ໋ທຸກຄົນ. ກໍຖືວ່າແພງໄດ໋ໝູຢູ່ມາເລເຊຍນະ, ເພາະວ່າຄົນຈີນເຂົາເຈົ້າຈະເນັ້ນກິນໝູຫັ້ນນະທຸກຄົນ. ແຕ່ເວລາຂ້ອຍອອກຕະຫຼາດເນາະ ຂ້ອຍຈະອອກທຸກ 2 ອາທິດເນາະ, ເວລາຊື້ໝູກະຊິ 2 ອາທິດຊື້ເທື່ອໜຶ່ງທຸກຄົນ. ນີ້ດູເອີ. ດູເອີ. ໝູສາມຊັ້ນນີ້ກະແພງນະຈ໊ະ, ລາຄາບໍ່ທຳມະດານະຈ໊ະ, ແຕ່ວ່າກະຈົ່ມໄປຊັ້ນລະ, ຈັ່ງໃດກະໄດ້ຊື້ຄືເກົ່າເນາະ. ແຕ່ວ່າລູກມັກກິນ, ຂ້ອຍນີ້ບໍ່ປານໃດກັບໝູສາມຊັ້ນນະ, ຢ້ານອ້ວນທຸກຄົນ. ບັດນີ້ຈະມາໂຊນຂອງເຄື່ອງຢາຈີນນະທຸກຄົນ, ອາໄຫຼ່ທຳໄມຂອງຄົນຈີນຫັ້ນນະທຸກຄົນ. ມີຫຼາຍແບບຫຼາຍຢ່າງຢູ່ທຸກຄົນ, ຮ້ານນີ້ນະ ເຄື່ອງຕົ້ມ ເຄື່ອງຕຸນ ກ່ຽວກັບບາກຸຕອກ ບາກຸເຕະ ອີ່ຫຍັງກະມີຄົບໝົດທຸກຄົນ. ອັນນີ້ກະຈະເປັນພາຍໃນຮ້ານຂອງເພິ່ນເນາະທຸກຄົນ. ອາຫານແຊ່ແຂງກະຊິມີໄສ້ກອກອີ່ຫຍັງແດ່ເດີ້ລະທຸກຄົນ, ຂ້ອຍກະເວົ້າບໍ່ເປັນດອກທຸກຄົນ, ແຕ່ວ່າພາຍ່າງເບິ່ງນີ້ໄດ້ຢູ່ທຸກຄົນ. ທີ່ຈິງຮ້ານນີ້ກະຄືເຄື່ອງຫຼາຍເດ້ທຸກຄົນ, ແລ້ວກະທາງເທິງນີ້ກະຈະເປັນເສັ້ນໝີ່ເນາະ, ສະໄຕຄົນຈີນຫັ້ນນະທຸກຄົນ. ບາງອັນຂ້ອຍກະກິນເປັນ, ບາງອັນກະກິນບໍ່ເປັນທຸກຄົນ, ກະໄດ້ແຕ່ມາຍ່າງເລາະເບິ່ງຊື່ໆ ແລ້ວກະໄດ້ອັດຄລິບວິດີໂອໃຫ້ທາງ FC ບ້ານເຮົາເນາະ, ຝັ່ງປະເທດລາວບໍ ຝັ່ງພີ່ນ້ອງທາງໄທບໍເນາະ ໄດ້ເບິ່ງກັນເນາະ. ອັນນີ້ກໍຈະເປັນທາງພວກຊອດບໍ ຈ້ຽງບໍ ອີ່ຫຍັງປະມານນີ້ລະທຸກຄົນ, ກະເປັນສະໄຕຄົນຈີນຫັ້ນລະທຸກຄົນ. ແຕ່ຂ້ອຍກະບໍ່ເຄີຍຊື້ຈັກເທື່ອດອກທຸກຄົນ. ອັນນີ້ກໍຈະເປັນບາກຸເຕະເນາະ ທີ່ວ່າຂ້ອຍມັກຊື້ໄປຕິດເຮືອນໄວ້ເທື່ອລະສອງສາມຊອງບໍທຸກຄົນ. ກະຊິປະມານນີ້ລະທຸກຄົນ. ພາມາເບິ່ງໂຊນນີ້ທຸກຄົນ, ກໍຈະເປັນຊີ້ນສະໄລເນາະ, ເອົາໄວ້ເຮັດໝູກະທະ ເອົາໄວ້ເຮັດຊີ້ນດາດເນາະທຸກຄົນເນາະ. ເອົາແບບໃດກໍສາມາດເລືອກເອົາໄດ້ເລີຍເນາະທຸກຄົນ. ຮ້ານນີ້ກໍມີຄົບໝົດເລີຍເນາະ, ໄດ້ເຄື່ອງໄດ້ຫຍັງຄົບແລ້ວ, ແລ້ວກໍຊິກັບເຮືອນກ່ອນເດີທຸກຄົນ. ຂອບໃຈທຸກຄົນຫຼາຍໆ, ທັກທາຍສະບາຍດີເດີ, ໄປລະ, ບາຍບາຍ.